ໜໍ່ໄມ້. ມີແຕ່ໜໍ່ໄມ້ໄຫຼ. ໂອ້ ອີກອັນນີ້ ປີໃໝ່ນີ້ບໍ່ຕ້ອງຖາມດອກໄປທາງໃດ. ປີໃໝ່ນີ້ບໍ່ຕ້ອງຖາມວ່າໄປຫຼິ້ນໄປທ່ຽວທາງໃດ ໄປຫາໜໍ່ໄມ້ ມາຫາໜໍ່ໄມ້ຢູ່ປ່າຢູ່ດົງພີ້ລະພີ່ນ້ອງເອີຍ. ປ້າ ມີແຕ່ແໜງບັດນີ້. ຢູ່ຫ້ວຍຢູ່ຮ່ອງ. ທົ່ງນີ້ກໍສີແລ້ງໆໜ້ອຍໜຶ່ງເດີ ແຫ້ງໆແລ້ງໆ. ຢູ່ທາງໃດ ຢູ່ທາງໃດ ໝານຢູ່ບໍ່ນໍ? ເຂົ້າມາກໍຮອດຫ້ວຍຮອດຮ່ອງເລີຍພີ່ນ້ອງເອີຍ. ປ້າ ອາກາດຢູ່ທາງນີ້ເຢັນໆ ຮ່ອງກໍຊຸ່ມໆໃດ໋. ແບບນີ້ໃຫ້ມັນມີຂຽດຊາຍເດ້ພີ່ນ້ອງ ບໍ່ວ່າເຂດພີ່ນ້ອງມີຄືກັນ. ເບິ່ງເດີ ຊິລອງຂວັດເບິ່ງເດີ ຂຽດຊາຍ. ໂອ້ຍ ດິນຊາຍເຂົາເລັບແບບນີ້ ເລັບກໍເລັບຍາວຊະ. ອັນນີ້ກໍພາກັນມາຢູ່ສອງສາມຄົນ ເດັກໆແດ່ ລັບໆແລັບໆຢູ່ພຸ້ນ. ມາກັບລູກກັບເຕົ້າເລີຍພີ່ນ້ອງ. ປີໃໝ່ນີ້ບໍ່ໄດ້ໄປຫຼິ້ນໄປທ່ຽວທາງໃດເດີ ຢູ່ເຮືອນປົກກະຕິ ກໍໃຊ້ຊີວິດແບບປົກກະຕິນີ້ແຫຼະ. ເປັນຈັ່ງໃດ ເຫັນຢູ່ບໍ່? ໜໍ່ໄມ້ຍາມນີ້ກໍຊິບໍ່ມີແໜງໃຫຍ່ໆດອກພີ່ນ້ອງເອີຍ ມີແຕ່ແໜງນ້ອຍໆນີ້ແຫຼະ. ກໍມັນຊຸ່ມໆ ມີແຕ່ແໜງນ້ອຍໆ. ແຕ່ວ່າໜໍ່ໄມ້ຍາມນີ້ນະ ຊິຮາກຍາວໆ ແໜງນ້ອຍກໍຊິເອົາບ້ອງນີ້. ໜໍ່ໄມ້ກະປົງນຳບໍ່ທັນ ທັງຄົນທັງງົວພີ່ນ້ອງເອີຍ. ທີ່ຈິງກໍວ່າຊິມາຫາຕັ້ງແຕ່ເຊົ້າໆໄດ໋ມື້ນີ້ເດ້ ແຕ່ວ່າຄາໄປດອງ ກໍເລີຍມາສວາຍນີ້. ອອກມາແຕ່ດອງຈຶ່ງໄດ້ມາປ່າໜໍ່ໄມ້. ແຕ່ແໜງນ້ອຍໆແບບນີ້ແຫຼະທຸກຄົນ ແຕ່ວ່າມັນອ່ອນ. ປີໃໝ່ທັງຫຼາຍຄົນອື່ນພາລູກພາເຕົ້າໄປທ່ຽວ ຂ້ອຍພາລູກພາເຕົ້າເຂົ້າປ່າຫາໜໍ່ໄມ້ທຸກຄົນເອີຍ. ປາດໂຕ ຄືຊິໃຫຍ່ສຸດໃນຫ້ວຍເລີຍພີ່ນ້ອງເອີຍ ບັດນີ້. ປາດ ພໍແລ້ວ ພໍແລ້ວ ພໍແລ້ວ. ນີ້ ບໍ່ໄດ້ມາຫາໜໍ່ໄມ້ຕັ້ງແຕ່ດົນໆແລ້ວ ເພາະວ່າຄາມີທະຫານເດ້ ເຂົາມາຊ້ອມຮົບເດ້ ຢູ່ໃນນີ້ແຫຼະ ຢູ່ໃນສະໜາມນີ້ແຫຼະ ເພາະວ່າຫ້ອງຫາໜໍ່ໄມ້ກັບຢູ່ສະໜາມນັ້ນມັນຢູ່ຕິດກັນເດ້ ບໍ່ກ້າ ເພາະເຂົາມາຍິງປືນ. ນີ້ ຖືກພໍມີກໍມີຢູ່ໄດ໋ ເຂົ້າໄປກໍພໍໄດ້ຢູ່ໄດ໋. ມາຫ້ວຍມາຮ່ອງນີ້ ຫາເລາະແຕ່ມະກອກ ແຕ່ວ່າເຂດນີ້ຄືວ່າຈະອຶດໆມະກອກ. ໂອ້ ໂອ້ ໂອ້ຍ ໝານຢູ່ ໝານຢູ່ທຸກຄົນ ບ່ອນໃດງົວລົງບໍ່ໄດ້ກໍພໍໄດ້. ປ້າ ມົດອັນນີ້ຜູ້ໃດບໍ່ເຄີຍຢູ່ເຈົ້າ ຖ້າໃຫ້ມັນກັດນັ້ນ ມັນທັງເຈັບທັງຄັນແທ້ໆ. ກ່ອນຊິເອົາຕ້ອງແບບນີ້ກ່ອນ. ໄດ້ ນີ້ໄດ້ຊຸມນ້ອຍໆນີ້ຊິໝານນີ້ ໄດ້ຢູ່ບໍ່? ປ້າ ໝານຢູ່ບໍ່ລູກ? ໄດ້ຢູ່ບໍ່? ນີ້ໆໆ ທາງລຸ່ມນີ້ ນີ້ ທາງລຸ່ມນີ້ ເອີ ທາງໃດກ່ອນນີ້ມັນມີແຕ່ໜາມໃຫຍ່ໆ. ຄັນວ່າຊິເອົາໜໍ່ໄມ້ໃຫ້ເຄາະອອກກ່ອນ ເພາະວ່າມັນມີມົດດຽດອັນນີ້ຫັ້ນ. ສຽງຫັກຊ່ອຍໆ. ແໜງຍາວໆ ຊິຕ້ອງຫັກຍາວໆ ເພາະວ່າຊິເອົາບ້ອງ. ຖືກກໍອອກກໍໄດ້ທຸກຄົນເອີຍ. ກໍໄດ້ງົວບໍ່ເຂົ້າກໍພໍໄດ້ເກັບ. ຊຸ່ມໆ ເຫັນຢູ່ບໍ່ ປາຕີ້ ນີ້ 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 ລູກນີ້ນ້ອຍ ແໜງໜໍ່ໄມ້ ເບິ່ງບໍ່ດີກໍບໍ່ໄດ້ເຫັນໄດ໋ນີ້ ເຫັນບໍ່ ມັນຊິບໍ່ມີແໜງໃຫຍ່ຄືຍາມນັ້ນໄດ໋ລູກເອີຍ ແໜງໜໍ່ໄມ້ຍາມນີ້. ເກັບເອົາ. ໂອ້ຍ ໂອ້ຍ ແໜງໜໍ່ໄມ້ນີ້ເນາະ ກໍຫັກບໍ່ໄດ້ລູກ. ປ້າ ມາເຈີໜໍ່ໄມ້ກະຊະທຸກຄົນ. ເບິ່ງ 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 ແໜງນ້ອຍໆ ແຕ່ວ່າມັນຫຼາຍ ນ້ອຍໆ ກໍເອົາໄດ້ໜໍ່ໄມ້ຍາມນີ້ເດ້ພີ່ນ້ອງເອີຍ ປອກໄດ້ແລ້ວເອົາໂລດ ຍາມມັນອຶດ. ຖືກກໍຫຼາຍກໍຊິປະມານນີ້ໄດ້ ໄດ້ເປັນກຳ. ເບິ່ງສະພາບປ່າ ສະພາບຫ້ວຍ ສະພາບຮ່ອງ ພີ່ນ້ອງ ແຫ້ງໆ ເພາະວ່ານ້ຳໃນຫ້ວຍໃນຮ່ອງກໍເລີ່ມບົກເລີ່ມແຫ້ງໄປແລ້ວ. ປົກກະຕິມາຫາໜໍ່ໄມ້ ຫາມາຕັ້ງແຕ່ເຊົ້າໆ ເພາະວ່າມື້ນີ້ວ່າມາສວາຍແທ້ສວາຍວ່າ ເບິ່ງແດ່ແດດນະ ຈົນເຈັບຫົວຕາແລ້ວ ແດດແກ່ ເຂົ້າມາສວາຍ 9 ໂມງປາຍ 10 ໂມງປາຍເລີຍເດ້ ຕອນນີ້ກໍໄດ້ ກໍມົວແຕ່ອັນຄາໄປດອງ. ໂອ້ຍ ໝົດຄົບມືເລີຍ ຖອດສົບມືກ່ອນເນາະ. ປ້າ ຄັນອີ່ຫຼີ ດິດໆໆ ແໜງນີ້ກໍໄດ້. ໂອ້ຍ ຢາກໄດ້ບ້ອງ ມັນແຮງບໍ່ໄດ້ຊ່ຳເນາະນີ້. ປ້າ ໂຊກແລ້ວ ໂຊກແລ້ວ ເຂົ້າມາກໍນີ້ ໂຊກຄັກອີ່ຫຼີທຸກຄົນເອີຍ ພຸ້ນນະ ພຸ້ນນະ. ໃກ້ຊິພໍແກງແລ້ວ. ມາແລ້ວ ມາແລ້ວ ຫັກ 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 ເອົາທາງລຸ່ມມັນລູກ. ມາ ມາ ຍົກເບິ່ງດູ. ໝານ ໝານ ໝານ. ອັນຊຸດໃຫຍ່ຂອງໜໍ່ໄມ້ຍາມນີ້ກໍສ່ຳນັ້ນແຫຼະ. ເອີ ຕົວນີ້ນ້ອຍໆ ຈັ່ງຊີ້ກໍເອົາ. ປ້າ ໃຫຍ່ ໃຫຍ່ ໃຫຍ່. ນັ້ນ ເອົາ ເອົາ ໃຫຍ່ສຸດໆ. ປ້າໂຕ ມາຫັກເອົາລູກ ມາຫັກເອົາ. ໝານແລ້ວ ໝານແລ້ວບັດນີ້ ໝານແລ້ວ ໝານແລ້ວ. ນີ້ຜູ້ຫັກເອົາ ຫັກເອົາເລີຍກໍນີ້. ຫຶ ຫັກເອົາອັນຕ່ຳໆ ມັນເດີ. ປ້າໂຕ ສະອອນ ສະອອນ. ມີແຕ່ແໜງອ່ອນໆ ເລີຍທຸກຄົນເອີຍ. ຄັກອີ່ຫຼີ ຄັກອີ່ຫຼີອັນນີ້ ງົວບໍ່ເຂົ້າໄດ້ກໍນີ້ໄດ໋. ຖືກກໍງົວບໍ່ເຂົ້າ ຫຼາຍອີ່ຫຼີທຸກຄົນ. ຖືກກໍຫຼາຍ. ອັນນ້ອຍໆ ນີ້ຫ້າມຖິ້ມໄດ໋ທຸກຄົນ ໜໍ່ໄມ້ຍາມນີ້ຕ້ອງຫັກຍາວໆ ແບບນີ້ເລີຍ ເພາະວ່າຊິເອົາບ້ອງ. ເອົາ ເມື່ອຍລະພັກຜ່ອນ. ປ້າ ອາກາດດີໆ ເນາະ ລົມເຢັນໆ ອາກາດນີ້ແລ້ວ. ມາ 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 ກຽມກັບບ້ານ ບັດນີ້ມາສ່ອງ ມາສ່ອງກະຕ່າສ່ອງຖົງກັນກ່ອນເດີ ບັດນີ້ເດີ. ຫຼາຍເຕີບ ພໍແກງຢູ່ບໍ່ ຂ້ອຍນີ້ບໍ່? ເບິ່ງອັນນີ້ ໂຫ ມີແຕ່ໜໍ່ໃຫຍ່ໆ. ອາຍະ ຜູ້ຄຳນີ້ ປ້າ ໂຕອີນາຍນີ້ແຮງເຕັມກະຕ່າ ອັນເຕັມອັນນັ້ນ. ປ້າ ມີແຕ່ແໜງໃຫຍ່ເດີຂອງລາວເດີ. ປານໄດ້ແກງເນາະ ໜໍ່ໄມ້ຍາມແລງເນາະ. ເປັນຈັ່ງໃດ ເມື່ອຍຢູ່ບໍ່? ເມື່ອຍບໍ່? ເມື່ອຍບໍ່? ພອຍ ເມື່ອຍຢູ່. ພາໄປນີ້ ໄປກິນເຂົ້ານອກບ້ານບໍ່? ຖ້າວ່າກິນເຂົ້ານອກບ້ານ ກິນໃສ? ເອົາ ກິນຢູ່ສວນຫັ້ນເດ້ ກິນເຂົ້ານອກບ້ານຢູ່ສວນ. ໄປ ໄດ້ພໍແກງເລີຍທຸກຄົນ. ຂໍອະນຸຍາດທຸກຄົນກັບບ້ານກັບຊ່ອງ ໄປຫາອາບນ້ຳອາບທ່າ ແກງໜໍ່ໝອກແກງໜໍ່ໄມ້ກ່ອນເດີພີ່ນ້ອງເດີ. ສະບາຍດີປີໃໝ່ຢູ່ປ່າໜໍ່ໄມ້ເດີ ປີນີ້ເດີ. Happy New Year ເບິດສູ່ຄູ່ສູ່ຄົນ.